ເລືອດໄທທີ່ຮັກຊາດຈິງໆ ເກີດຂຶ້ນຢູ່ທີ່ປະເທດໄທປະເທດດຽວທຸກຄົນ. ຄລິບນີ້ບ່າວພິມຢາກຈະໃຫ້ທຸກຄົນໄດ້ເບິ່ງວ່າ ພະລັງຂອງຄົນໄທ, ພີ່ນ້ອງຊາວໄທທຸກຄົນ ເຂົາໄດ້ຊ່ວຍກັນທຳສິ່ງໆນີ້ຂຶ້ນມາ ໂດຍທີ່ພີ່ໆທະຫານທຸກຄົນທຸກນາຍບໍ່ຕ້ອງທຳ, ເພາະວ່າຄົນໄທເຂົາລວມພະລັງກັນທຳໃຫ້ໝົດແລ້ວ. ສ່ວນພີ່ທະຫານເມືອງໄທ ຂໍພຽງແຕ່ເຝົ້າລາດຕະເວນ ແລ້ວກໍຮັກສາພື້ນແຜ່ນດິນໄທໃຫ້ກັບພີ່ນ້ອງຊາວໄທເທົ່ານັ້ນກໍພໍທຸກຄົນ. ຄລິບນີ້ບ່າວພິມໄປເຫັນມາແລ້ວທຸກຄົນນະ, ຮູ້ສຶກວ່າຄົນໄທເຂົາທຳອະໄລ ເຂົາຮ່ວມມືກັນຈິງໆ, ບໍ່ວ່າຈະເປັນເດັກ, ຜູ້ຍິງ, ຜູ້ຊາຍ, ຜູ້ເຖົ້າຜູ້ແກ່, ຄົນທຳມະດາ, ປະຊາຊົນ, ຂ້າລາຊະການ ແລ້ວກະຕຳຫຼວດ, ໜ່ວຍກູ້ໄພ, ທຸກຄົນທີ່ເປັນຄົນໄທເຂົ້າມາຊ່ວຍກັນໝົດທຸກຄົນ, ເພາະວ່າທະຫານໄທກໍຕ້ອງປົກປ້ອງແຜ່ນດິນຢູ່ທີ່ບໍລິເວນຊາຍແດນຢູ່ແລ້ວ. ແຕ່ສິ່ງນີ້ກໍພີ່ນ້ອງຊາວໄທຂໍລົງມືທຳໃຫ້ກັບພີ່ໆທະຫານເອງນະທຸກຄົນ. ໄປເບິ່ງຄລິບກັນເລີຍທຸກຄົນ, ໄປ. ສິ່ງທີ່ບ່າວພິມຢາກໃຫ້ທຸກຄົນໄດ້ເບິ່ງນີ້ກໍຄືການທຳບັງເກີນະທຸກຄົນ, ບັງເກີຫຼົບໄພຂອງພີ່ນ້ອງຊາວໄທນັ້ນເອງນະທຸກຄົນ. ເຊິ່ງວ່າບັງເກີທີ່ທຸກຄົນເຫັນນີ້ກໍມີທັງໜ່ວຍກູ້ໄພ ຜູ້ຍິງຜູ້ຊາຍກັນເລີຍທຸກຄົນ. ແຕ່ລະຄົນເຂົາກໍມາຮ່ວມແຮງຮ່ວມໃຈກັນນະ ທຳສິ່ງນີ້ຂຶ້ນມາໃຫ້ກັບພີ່ໆທະຫານ ແລ້ວກໍພີ່ນ້ອງຊາວໄທທີ່ວ່າຢູ່ໃກ້ບໍລິເວນຊາຍແດນນະທຸກຄົນ, ຈຸດທີ່ວ່າມີຄວາມສ່ຽງທີ່ວ່າຈະເກີດອັນຕະລາຍນັ້ນແຫຼະນະ. ເຊິ່ງວ່າສິ່ງນີ້ກໍເຮັດໃຫ້ຄົນຫຼາຍໆປະເທດທີ່ວ່າເຂົາໄດ້ເຫັນຄລິບຢູ່ໃນໂຊຊຽວມີເດຍ ກໍຮູ້ສຶກແບບຕື່ນຕັນໃຈແທນພີ່ນ້ອງຊາວໄທ ແລ້ວກໍຂໍຊື່ນຊົມນະທຸກຄົນ, ເຫັນບໍ່? ຫຼັກໆທີ່ວ່າທຸກຄົນເຫັນນີ້ ບ່າວພິມໄດ້ໄປເຈີມານະທຸກຄົນນະ, ສ່ວນຫຼາຍກໍຈະເປັນພີ່ນ້ອງຊາວໄທທັງໝົດເລີຍນະ ທີ່ວ່າເຂົາໄດ້ໄປຊ່ວຍກັນ. ແຕ່ວ່າພີ່ໆທະຫານເຂົາທຳໄໝ ກໍທຳນະທຸກຄົນ, ອາດຈະທຳຢູ່ທີ່ຄ້າຍ ຫຼືວ່າຢູ່ທີ່ແຄມບໍລິເວນຊາຍແດນເປັນສ່ວນໃຫຍ່, ແຕ່ວ່າຫຼັກໆກໍຄືຈະເຫັນພີ່ນ້ອງຊາວໄທເຂົາທຳແທນພີ່ໆທະຫານເອງນະ, ຄ້າຍໆກັບວ່າແບ່ງໜ້າທີ່ກັນຢ່າງຊັດເຈນກັນເລີຍນະ. ເຊິ່ງວ່າທຸກສິ່ງທຸກຢ່າງທີ່ເຂົາທຳນີ້ກໍ ບາງຄົນກໍໃຊ້ລົດແມັກໂຄສ່ວນຕົວນັ້ນ ຄົນມາຂຸດ ມາເຈາະ ມາຖົມ ມາຂົນຊາຍ ທຸກຢ່າງກັນເລີຍ. ນີ້ຄືຄລິບນີ້ທຸກຄົນ, ຄລິບນີ້ກໍເປັນພີ່ນ້ອງຊາວໄທນະທຸກຄົນ ທີ່ວ່າເຂົາໄດ້ຕັກຊາຍໃສ່ກະສອບ ຫຼືວ່າທຳເປັນກະສອບຊາຍ ເພື່ອຈະທຳໄປ ຂົນໄປທຳເປັນບັງເກີ ໂດຍຊາວບ້ານເອງນະ. ນີ້ເປັນຫຍັງບ່າວພິມຈຶ່ງບອກວ່າເລືອດໄທຮັກຊາດທີ່ແທ້ຈິງທຸກຄົນ, ກໍນີ້ແຫຼະນະ, ຄົນໄທເຂົາຮ່ວມກັນທຳບັງເກີເອງນະ, ສ່ວນພີ່ໆທະຫານກໍຊ່ວຍໄປປົກປ້ອງຊາຍແດນ ໄປປົກປ້ອງພື້ນແຜ່ນດິນໄທ ບໍລິເວນຊາຍແດນຫຼາຍໆຈຸດທີ່ວ່າມີບັນຫາກັນນະທຸກຄົນ, ເພາະວ່າຕອນນີ້ກໍຍັງຕຶງຄຽດກັນຢູ່ ຍັງສະຫຼາໃຈບໍ່ໄດ້. ສິ່ງນີ້ກໍຂໍໃຫ້ເປັນໜ້າທີ່ຂອງພໍ່ແມ່ປະຊາຊົນ ພີ່ນ້ອງຊາວໄທ ເຂົາທຳກັນເອງນີ້ທຸກຄົນ ແມ່ນບໍ່? ເຂົາຈະແບກກະສອບຊາຍໄປຕັນໄວ້ຈຸດທີ່ວ່າເປັນບັງເກີນະທຸກຄົນ. ຕໍ່ມາກໍເປັນຄລິບຂອງກູ້ໄພນະ, ທຸກຄົນກໍຮ່ວມແຮງຮ່ວມໃຈກັນຈິງໆທຸກຄົນ, ມີທຸກໜ່ວຍງານ. ຄລິບມື້ນີ້ໄດ້ລວບລວມມາໃຫ້ເບິ່ງທຸກຄົນ, ຢາກໃຫ້ທຸກຄົນໄດ້ເບິ່ງຫຼາຍໆຄລິບກັນເລີຍນະ. ບ່າວພິມເຊື່ອວ່າຫຼາຍຄົນບໍ່ເຄີຍເຫັນແນ່ນອນ. ບ່າວພິມກໍພະຍາຍາມໄປຫາມາໃຫ້ດູທຸກຄົນນີ້. ພີ່ກູ້ໄພກໍປາດຢາງລົດທຸກຄົນ ໄປທຳບັງເກີ ແລະຕໍ່ມາທະຫານກໍຍັງບໍ່ພໍທຸກຄົນ. ເຊິ່ງວ່າຈຸດທີ່ວ່າທະຫານເຂົາຂຸດກໍອາດຈະເປັນຈຸດທີ່ວ່າຕິດຢູ່ກັບຊາຍແດນທີ່ສຸດແລ້ວນະ ຕາມທີ່ບ່າວພິມເບິ່ງ, ເພາະວ່າເຂົາຈະໃຊ້ການຂຸດລົງພື້ນດິນເປັນສ່ວນໃຫຍ່ ເພາະວ່າທຳເປັນບັງເກີຫຼົບໄພ ລີ້ໄພນີ້ທຸກຄົນ, ກໍມີການແຈກອາຫານກັນໄປດ້ວຍນະ. ສຳລັບຄລິບນີ້ກໍບໍ່ໄດ້ເນັ້ນຄລິບອາຫານຄືຜ່ານມາແລ້ວເດີທຸກຄົນ, ອາຫານຂອງ ກັບຂ້າວຂອງພີ່ໆທະຫານໄທ, ແຕ່ວ່າຄລິບນີ້ບ່າວພິມຈະມາເນັ້ນເລື່ອງການລວມພະລັງຂອງພີ່ນ້ອງຊາວໄທກັນທຸກຄົນໃນທຸກຊ່ອງທາງກັນເລີຍ. ເຊິ່ງວ່ານີ້ກໍເປັນການໄປຂົນເອົາທໍ່ນະທຸກຄົນ, ເປັນທໍ່ເໝືອນກັບທໍ່ທີ່ວ່າຈະເອົາໄປທຳເປັນບັງເກີເລີຍທຸກຄົນ, ກໍຄືມີລົດຂອງພີ່ໆທະຫານມາຂົນເອົາແບບນີ້ເລີຍນະ. ມີປະຊາຊົນເຂົາເປັນເຈົ້າຂອງທຸລະກິດນີ້ແຫຼະ, ເຂົາໃຈດີ ເຂົາແຈກໃຫ້ຟຣີໝົດທຸກຢ່າງກັນເລີຍ, ຂົນເອົາໄປແບບເປັນທໍ່ໃຫຍ່ໆແບບນີ້ເລີຍທຸກຄົນ ໄປທຳບັງເກີ. ແລະຕໍ່ມາກໍເປັນລົດສ່ວນຕົວ. ໂອ້ຍ ທຸກຄົນ ບ່າວພິມເຫັນແລ້ວກໍປື້ມໃຈແທນນະ, ໂດຍທີ່ເຂົາບໍ່ໄດ້ຄິດຫຍັງເລີຍນະ, ຄົນທີ່ວ່າມາຊ່ວຍ ຄົນເຈົ້າຂອງລົດນະ ທີ່ວ່າເຂົາມາຂົນນີ້ກໍເຂົາເສຍສະຫຼະຕົວເອງ ເວລາຕົວເອງ. ນີ້ ຕໍ່ມາກໍລົດໄຖທຸກຄົນ, ລົດໄຖກໍບໍ່ເວັ້ນນະ, ຄົນໃນທີ່ວ່າມີອະໄລກໍຂົນໄປຊ່ວຍກັນໝົດ. ນີ້ແຫຼະ ບ່າວພິມຈຶ່ງວ່າເປັນພະລັງຂອງພີ່ນ້ອງຊາວໄທ ທີ່ວ່າເຂົ້າມາຊ່ວຍກັນທຸກຢ່າງນີ້. ນ້ອງໆນັກຮຽນກໍຍັງມາຂົນລໍ້ຢາງລົດນະທຸກຄົນ, ຢາງລົດຍົນຂຶ້ນລົດກະບະ ຊ່ວຍພີ່ໆກັນນະ. ສ່ວນຄລິບນີ້ທຸກຄົນ ນອກຈາກທີ່ວ່າຈະມີການ ສະໜັບສະໜູນໂດຍທໍ່ແລ້ວ ທີ່ວ່າເປັນທໍ່ຢາງນະທຸກຄົນ, ຕໍ່ມາກໍເປັນທໍ່ຄອນກຣີດແບບນີ້ເລີຍນະ ທີ່ວ່າເຂົາໄດ້ຊ່ວຍກັນສະໜັບສະໜູນໃຫ້ກັບພີ່ໆທະຫານ. ແຕ່ວ່າຄົນທີ່ມາທຳກໍຄືຈະເປັນປະຊາຊົນນະທຸກຄົນ, ຄືບ່າວພິມເວົ້າຫັ້ນແຫຼະ ພີ່ໆທະຫານເຂົາກໍມີໜ້າທີ່ໄປຮັກສາດິນແດນບໍລິເວນຊາຍແດນໄທກັບຂ້າງບ້ານ, ແຕ່ວ່າປະຊາຊົນເຂົາກໍທຳເອງໄດ້ ເພາະວ່າທຸກຄົນກໍເກັ່ງຖະໜັດຢູ່ແລ້ວນະ. ບາງຄລິບບ່າວພິມກໍຍັງໄປເຫັນບັງເກີເກົ່ານະທຸກຄົນ ທີ່ວ່າຜ່ານມາຫຼາຍປີລະ, ຕອນນີ້ກໍເລີ່ມມີການໃຊ້ງານ ອອກມາໄປທຳຄວາມສະອາດ. ນີ້ ຕົວນີ້ທີ່ວ່າທຳເສັດແລ້ວທຸກຄົນ, ຖືວ່າເປັນບັງເກີທີ່ວ່າໜາແໜ້ນເລີຍນະທຸກຄົນ, ມີທັງກະສອບຊາຍ ມີທັງທໍ່ອິດ ທໍ່ຊີມັງນະທຸກຄົນ. ນີ້ບັງເກີເກົ່າທີ່ວ່າຫຼາຍປີແລ້ວທຸກຄົນ, ເຂົາກໍພາໄປຢ້ຽມຊົມນະ ເພາະວ່າຍັງໃຊ້ງານໄດ້ຢູ່, ພຽງແຄ່ວ່າຕ້ອງໄດ້ເອົາກະສອບຊາຍມາທັບຖົມຢູ່ຂ້າງບົນອີກຕື່ມນະ ເພື່ອຈະໃຫ້ມີຄວາມປອດໄພສູງຂຶ້ນຕື່ມ. ອັນນີ້ກໍພຽງແຄ່ອະນາໄມໃນທໍ່ກໍໜ້າຈະໃຊ້ງານໄດ້ແລ້ວທຸກຄົນນະ. ເຂົາກໍພາຢ້ຽມຊົມແບບນີ້ເລີຍ, ບໍ່ຮູ້ວ່າຈັກກີ່ປີແລ້ວນະທຸກຄົນ. ນີ້ ຖ້າວ່າທຳເສັດກໍຈະເປັນແບບນີ້ທຸກຄົນ, ລໍ້ຍົນທີ່ວ່າພີ່ນ້ອງຊາວໄທສົ່ງໄປໃຫ້ກັບທະຫານ. ຖ້າວ່າທຳເປັນບັງເກີກໍຈະເປັນແບບນີ້. ບ່າວພິມໄດ້ໄປເຫັນຂ່າວໜຶ່ງ ເຂົາບອກວ່າມີແຄມເປນຄົນໄທ ພີ່ນ້ອງຊາວໄທເຂົາລົນນະລົງກັນໃຫ້ທຳບັງເກີລໍ້ລົດຍົນແບບນີ້ນະທຸກຄົນ, ລໍ້ຢາງລົດຍົນແບບນີ້ ອ້ອມຊາຍແດນເລີຍນະ, ບໍ່ໃຫ້ຂ້າມມາເລີຍ, ຂ້າງບ້ານບໍ່ໃຫ້ຂ້າມມາເລີຍ. ນີ້ເລີຍທຸກຄົນ, ອີກຕື່ມຄລິບໜຶ່ງກໍຄື ໂອ້ໂຫ ໜ້າຈະເປັນລໍ້ຂອງລົດຄູໂບຕ້ານະທຸກຄົນ, ລົດຄູໂບຕ້າ ຢາງລົດໃຫຍ່ໆ ລໍ້ລົດໃຫຍ່ໆ. ອັນນີ້ຖືວ່າຄັກເລີຍທຸກຄົນ, ສຸດຍອດເລີຍແຫຼະ, ຄວາມໜາຄືຊິປອດໄພສູງ ແລ້ວກໍໃຫຍ່ອີກນະ. ມາສະຫຼັບກັນມາເບິ່ງພີ່ໆກູ້ໄພທຸກຄົນ, ກູ້ໄພທັງສີແດງ ທັງສີຟ້າ ສີນ້ຳເງິນ ເຂົ້າມາຊ່ວຍກັນນະທຸກຄົນ. ທຸກໜ່ວຍງານ ຍາມມີບັນຫາ ພີ່ນ້ອງຊາວໄທຍື່ນມືຍອມເສຍສະຫຼະເວລາທຸກຢ່າງມາຊ່ວຍກັນນະ. ນີ້ ພໍໄດ້ມີລົດແມັກໂຄ ຫຼືວ່າມີລົດດາມ ກໍສາມາດມາຂົນຊາຍຂົນທຸກຢ່າງໄດ້ນີ້. ແລະຕໍ່ມາກໍເປັນອີກຕື່ມລົດບໍລິສັດໜຶ່ງນະທຸກຄົນ ເຂົ້າມາຂົນລໍ້ລົດຍົນແບບໂຄດເຍອະເລີຍທຸກຄົນ. ຢາກໃຫ້ທຸກຄົນໄດ້ເບິ່ງຍາວໆວ່າເຍອະແຄ່ໄໜ. ເພາະວ່າຕອນນີ້ກໍໄດ້ຍິນວ່າຍັງຮັບບໍລິຈາກຢາງລົດຍົນຢູ່ນະ, ທີ່ວ່າພິມໄດ້ໄປເຫັນຂ່າວມາ ເຂົາວ່າຍັງຮັບຈົນໄປເຖິງວັນທີເທົ່າໃດ ວັນທີ 13 ບໍ 13 ຂອງເດືອນນີ້ນະທຸກຄົນ, ເດືອນມິຖຸນາຍົນນະ. ພີ່ນ້ອງຊາວໄທຄົນໃດທີ່ວ່າຍັງມີຢູ່ ກໍສາມາດຂົນໄປສົ່ງກັນໄດ້ນະ ໃຫ້ກັບພີ່ໆທະຫານ ແລ້ວກໍປະຊາຊົນທີ່ວ່າຢູ່ບໍລິເວນໃກ້ຄຽງຊາຍແດນນະ ເພື່ອຈະທຳເປັນບັງເກີໃຫ້ກັບນ້ອງໆນັກຮຽນແດ່. ນ້ອງໆນັກຮຽນກໍເຫັນມີການຝຶກລີ້ໄພກັນແລ້ວ ຫຼົບໄພກັນແລ້ວນະ, ເຂົາຝຶກເຂົ້າບັງເກີຢູ່ໃກ້ກັບໂຮງຮຽນນັ້ນແຫຼະນະທຸກຄົນ. ນີ້ຝົນຈະຕົກ ເຂົາກໍຂົນທຸກຢ່າງນະທຸກຄົນ, ບໍ່ມີຄຳວ່າອຸປະສັກ. ສີສັນຂອງລົດຍັງບໍ່ແລ້ວທຸກຄົນນະ, ນ້ຳໃຈຂອງພີ່ນ້ອງຊາວໄທກໍລົ້ນຫຼາມກັນເລີຍນະ, ລົດເຍອະແຄ່ໄໜກໍສັງເກດເບິ່ງນີ້ເລີຍທຸກຄົນ, ຂົນລໍ້ລົດຍົນເຕັມລົດກັນເລີຍນະ, ເຕັມລົດ 10 ລໍ້ຍັງບໍ່ພໍ ຍັງມີພ່ວງທ້າຍອີກ. ໂອ້ໂຫ ຄັກຫຼາຍທຸກຄົນ. ນີ້ຄືພະລັງຂອງພີ່ນ້ອງຊາວໄທທີ່ວ່າສ້າງບັງເກີເອງ ໂດຍພີ່ໆທະຫານໄມ່ຕ້ອງເໜື່ອຍນະ, ປະຊາຊົນເຂົາທຳເອງໄດ້. ພີ່ໆທະຫານກໍມີໜ້າທີ່ໄປຮັກສາດິນແດນ. ບ່າວພິມຂໍໃຊ້ຄຳນີ້ກໍແລ້ວກັນທຸກຄົນ. ນີ້ທຸກຄົນ, ຊຸດນີ້ກໍຖືວ່າເຍອະ ເຍອະສຸດໆເລີຍແຫຼະ. ເມື່ອກີ້ກໍໄປຊຸດໜຶ່ງແລ້ວ, ຊຸດທີສອງນີ້ກໍຍາວຢຽດກັນເລີຍນະ. ບ່າວພິມວ່າຄັນຖ້າວ່າເອົາຢາງລົດຍົນໄປທຳບັງເກີນີ້ກໍດີມາກໆນະທຸກຄົນ, ເພາະວ່າມັນອາດຈະມີຄວາມປອດໄພສູງ ແລ້ວກໍອາຍຸການໃຊ້ງານກໍຖືວ່າຍາວນານກັນເລີຍນະ. ເອົາໄປທຳເປັນບັງເກີຢູ່ທີ່ຊາຍແດນໄທກັບຂ້າງບ້ານແບບຍາວຢຽດກັນໄປເລີຍນະ, ອາດຈະປະຢັດງົບໄປເຍອະກັນເລີຍນະທຸກຄົນ. ປະມານນີ້ທຸກຄົນ, ຄລິບມື້ນີ້ກໍເປັນການລວມພະລັງຂອງພີ່ນ້ອງຊາວໄທນະ ກັບຄົນໄທໄມ່ທອດຖິ້ມກັນນະ. ເຂົາມີຄຳໜຶ່ງນະ ບ່າວພິມມັກໄປເຈີຄອມເມັນທີ່ FC ຄອມເມັນບອກ ໄທນີ້ລັກສະຫງົບ ແຕ່ເຖິງລົບໄມ່ຂາດ. ນີ້ ຄຳນີ້ເລີຍທຸກຄົນ. ແລະກໍພະລັງຂອງຄົນໄທກໍແບບບໍ່ເຄີຍຂາດຄືກັນນະ, ລວມດ້ວຍຊ່ວຍກັນຄົນລະໄມ້ຄົນລະມື ຄົນລະເລັກຄົນລະນ້ອຍ, ຜູ້ໃດມີນ້ອຍກໍໃຫ້ນ້ອຍ, ຜູ້ໃດມີເຍອະກໍຊ່ວຍເຍອະນະທຸກຄົນ. ນີ້ຄືນິໄສຂອງຄົນໄທທີ່ວ່າເຂົາຊ່ວຍກັນມາຫຼາຍພັນປີກັນແລ້ວນະທຸກຄົນ. ເປັນແນວໃດທຸກຄົນ? ທຸກຄົນໄດ້ເຫັນຄລິບແລ້ວກໍ ຖ້າວ່າມັກກໍຢ່າລືມຊ່ວຍສະໜັບສະໜູນບ່າວພິມເດີ້, ກົດໄລ ກົດແຊ Subscribe ກົດຕິດຕາມຫັ້ນແຫຼະນະ ໃຫ້ຊ່ອງຂອງ ຄົນພິມໄປເຖິງ 100,000 ຊັບໄວໆນະທຸກຄົນ. ຖ້າວ່າມີຫຍັງໃໝ່ໆ ດຽວບ່າວພິມກໍຈະມາອັບເດດໃນມື້ຖັດໄປນະທຸກຄົນ. ເພາະສະນັ້ນກໍຄລິບນີ້ກໍຂໍຝາກທຸກຄົນໄວ້ພຽງເທົ່ານີ້ນະ. ຜູ້ໃດມີຄວາມຄິດເຫັນແນວໃດກໍຄອມເມັນເຂົ້າມາ. ເຈີກັນຄລິບພຸ່ງນີ້ກໍແລ້ວກັນທຸກຄົນ. ຂໍໃຫ້ທຸກຄົນໂຊກດີພ້ອມກັບພີ່ໆທະຫານເມືອງໄທ. ໂຊກດີນະທຸກຄົນ. ຂອບຄຸນຫຼາຍໆເດີ.